ອີກໜຶ່ງງານຄອນເສີດການກຸສົນທີ່ເຮົານຳມາຝາກກັນ ທີ່ກຽມຈະຈັດຂຶ້ນໃນວັນທີ 20 21 ກັນຍາ ຢູ່ທີ່ຮ້ານອາຫານປາໄກ່ເພັດ ກັບງານຄອນເສີດເນາະ ຮ່ວມແຮງຮ່ວມໃຈເປັນພະລັງ ສົ່ງກຳລັງໃຈໃຫ້ພີ່ນ້ອງພາກໃຕ້. ສ່ວນວ່າສິນລະປິນທ່ານໃດແດ່ຈະເຂົ້າຮ່ວມນັ້ນ ເອົາເປັນວ່າໄປຕິດຕາມ. ອີກໜຶ່ງກິດຈະກຳດີໆທີ່ນຳມາຝາກກັນກັບງານຄອນເສີດການກຸສົນ ກຽມຈະຈັດຂຶ້ນໃນວັນທີ 20 21 ກັນຍາທີ່ຈະມາເຖິງນີ້ ທີ່ຮ້ານອາຫານປາກາຍເພັດ 2 ກັບງານຄອນເສີດ ຮ່ວມແຮງຮ່ວມໃຈເປັນພະລັງ ສົ່ງກຳລັງໃຈໃຫ້ພີ່ນ້ອງພາກໃຕ້ທີ່ຖືກນ້ຳຖ້ວມ. ຈັດໂດຍສິນລະປິນລາວຫຼາກຫຼາຍສາຂາ, ຫຼາກຫຼາຍສະໄຕລ໌, ຮ່ວມຈັບມືກັນເປັນອັນໜຶ່ງອັນດຽວ ສົ່ງກຳລັງໃຈໃຫ້ພໍ່ແມ່ພີ່ນ້ອງ. ນຳທີມໂດຍ ສາວເມຂະລາ ສະບາພອນ, ກີນ້ອຍລາວສະຕາ, ດີເຈປ້ອມ, ໜຸ່ມຕູຮີໂຣ, ສາວກຸຫຼາບເມືອງເພຍ, ສາວລິນທອງ ຄຳພູມີ, ດີເຈນຸກ, ໜຸ່ມເປັດປາກາຍເພັດ ພ້ອມກັບສິນລະປິນດາລາອີກຫຼາກຫຼາຍຄົນທີ່ຈະເຂົ້າຮ່ວມໃນກິດຈະກຳໃນຄັ້ງນີ້ ທີ່ຮ້ານອາຫານປາກາຍເພັດ 2 ໄປຮ່ວມມ່ວນຊື່ນນຳກັນເດີ້ ກັບກິດຈະກຳດີໆແບບນີ້ທີ່ເຮົານຳມາຝາກ.